ນ້ອງໂຊກບໍ່ໄດ້ໄປຮູດເຂົ້າບໍ່? ໝົດແລ້ວ. ໝົດແລ້ວ. ໂອ້ ໄດ້ຈັກເປົານ້ອງໂຊກ? ບໍ່ຮູ້. ບໍ່ຮູ້ເນາະ. ໄປ ແບກໄປທຸກຄົນເອີຍ. ເມື່ອຍບໍ່ນ້ອງໂຊກ? ເມື່ອຍເນາະ. ແບກນຳ ທຸກຄົນເອີຍ ໂຊກຊິຕົ້ມໝາກເດືອຍໃຫ້ກິນ. ອັນນີ້ຜູ້ສາວແຂກທຸກຄົນເອີຍ ຫາກະມາແຕ່ບ້ານກະອ່ອນ ແຕ່ບ້ານກະອ່ອນຫາບ້ານນີ້ກະປະມານ 2 ຫຼັກ 3 ຫຼັກຫັ້ນແຫຼະທຸກຄົນເອີຍ. ເປັນຈັ່ງໃດເສັ້ນທາງ ສະບາຍບໍ່? ບໍ່ ຍາກເນາະ. ມີແຕ່ຂີ້ຕົມ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງທີ່ກຳລັງຕິດຕາມ ແລະ ຮັບຊົມ. ຕອນນີ້ເຮົາກໍຢູ່ບ້ານລາເຕືອງນອກເນາະ ທຸກຄົນ ມາສ້າງອັນໂທລະສັບເນາະ ແລະ ກໍມາຖ່າຍວິຖີຊີວິດຂອງສາວໆຢູ່ໃນເຂດຊົນນະບົດນີ້ເນາະ. ຕອນນີ້ເຮົາກໍກຳລັງຊິໄປຕາມນ້ອງໂຊກ ແລະ ກໍກັບຫຼານໄປຕັກນ້ຳຫ້ວຍທຸກຄົນເອີຍເນາະ. ນີ້ ຕອນນີ້ກໍຝົນຕົກແລ້ວທຸກຄົນເອີຍ. ດຽວເຮົາຊິພາທຸກຄົນໄປເບິ່ງໄປຊົມນຳກັນ. ນີ້ທຸກຄົນເອີຍ ບ່ອນນ້ອງຕັກນ້ຳກໍໄກເຕີບຢູ່ເນາະ. ພຸ້ນ ພຸ້ນ ແລ້ວກໍບ້ານຫະ ຢູ່ພຸ້ນນະທຸກຄົນເອີຍ ກໍໄກເຕີບຢູ່ເນາະ. ເບິ່ງບັນຍາກາດທຸກຄົນເອີຍ ຕອນນີ້ກໍຝົນຕົກພອຍໆເນາະ. ວ້າ ທຸກຄົນເອີຍ ເບິ່ງ ເຮົາມາຕາມນ້ອງໂຊກໄປຕັກນ້ຳເນາະ ໄປຖ່າຍນ້ອງໂຊກຕະຫຼອດ ກໍບໍ່ໄດ້ເຫັນນ້ອງໂຊກຕັກນ້ຳທຸກຄົນເດ້. ແລະ ມື້ນີ້ແຫຼະທີ່ວ່າໄດ້ມາຕາມນ້ອງໄປຕັກນ້ຳ ແຕ່ວ່າໂຄດໄກເລີຍທຸກຄົນເອີຍ. ນີ້ນ້ຳຫ້ວຍນີ້ ໂອ້ ຕັກບ່ອນນີ້ເນາະ. ບ່ອນຕັກນ້ຳ ໂອ້ຍ ດາວນະ. ອັນນີ້ຫຼານສາວເຮົາທຸກຄົນເອີຍ ລູກເອື້ອຍເຮົາເນາະ ໃຫຍ່ເປັນສາວແລ້ວ. ນ້ອງໂຊກບໍ່ໄດ້ໄປຮູດເຂົ້າບໍ່? ໝົດແລ້ວ. ໝົດແລ້ວ. ໂອ້ ໄດ້ຈັກເປົານ້ອງໂຊກ? ບໍ່ຮູ້ເນາະ. ໄປຕັກນ້ຳຢູ່ນີ້ຕະຫຼອດທຸກຄົນເອີຍ. ບໍ່ນ້ອງໂຊກ ຖ້າໄປຕັກຄົນດຽວນີ້ ໄປຕັກຫວາ? ເອົາ ບໍ່ຢ້ານຫວາ? ອໍ ມັນໄກໃດ໋ ເຮົານີ້ ເຮົາຢ້ານເດ້ ເຮົາທຸກຄົນເອີຍ. ເຮົາເປັນຄົນຂີ້ຢ້ານເນາະທຸກຄົນ ເຮົາບໍ່ກ້າໄປຕັກດອກຄົນດຽວ ເພາະວ່າມັນໄກອີ່ຫຼີຈາກໝູ່ບ້ານນະ. ກວ່າຊິໄດ້ກິນນ້ຳກໍບໍ່ໄດ້ງ່າຍຄືກັນທຸກຄົນເອີຍເນາະ. ໄປຕັກນ້ຳນີ້ກໍໄກ ໄກເດ້ນີ້ ບ່ອນຕັກນ້ຳ. ເບິ່ງ ຕອນນີ້ກໍຝົນຕົກ. ນ້ຳບາດານກໍມີຢູ່ເນາະນ້ອງໂຊກ ແຕ່ວ່າກິນບໍ່ແຊບຫວາ? ມັນບໍ່ແຊບເນາະ ກໍເລີຍມາຕັກນ້ຳຫ້ວຍເອົາ. ນ້ຳບາດານຫັ້ນເອົາໄວ້ແບບ ຕັກແລ້ວເອົາໄວ້ເຮັດຢູ່ເຮັດກິນເນາະທຸກຄົນ. ນ້ອງໂຊກຊິແບກສີ່ຕຸກເລີຍອະ. ໄປ ແບກໄປທຸກຄົນເອີຍ. ສາວມາຕັກນ້ຳ. ສອງສາວມາຕັກນ້ຳທຸກຄົນເອີຍ. ເມື່ອຍບໍ່ນ້ອງໂຊກ? ເມື່ອຍເນາະ ແບກນ້ຳ. ທຸກຄົນເອີຍ ນີ້ແຫຼະ ຢູ່ບ້ານນອກບ້ານນາກໍຕ້ອງໄດ້ແບກນ້ຳທຸກຄົນ. ວ້າ ຝົນຕົກອີ່ຫຼີທຸກຄົນເອີຍ. ດຽວເຮົາຊິໄປຫານ້ອງໂຊກຢູ່ເຮືອນລາວເນາະ ເຮືອນຊານຂອງນ້ອງໂຊກແລ້ວທຸກຄົນ. ໂອ້ ລຸເຕ ວ້າ ດຽວເຮົາຊິຂຶ້ນເຮືອນຊານຂອງນ້ອງໂຊກທຸກຄົນເອີຍ. ແລະແມງ ໂອ້ ເອົາມາແລ້ວນາຍວັນນີ້ ຈ້າ. ນີ້ທຸກຄົນ ສີ່ຕຸກເລີຍເນາະ ນ້ອງໂຊກຕັກນ້ຳ ກວ່າຊິຮອດເຮືອນທຸກຄົນເອີຍ ເມື່ອຍເລີຍ. ແຕ່ມາພໍ້ເຂົາເຈົ້າກິນສົ້ມ ນີ້ ດຽວເຮົາກໍຊິກິນນຳກັນທຸກຄົນເອີຍ. ຜູ້ນີ້ຄືເອື້ອຍນ້ອງໂຊກທຸກຄົນ ແຕ່ວ່າເອົາຜົວແລ້ວ ມາຫຼິ້ນເຮືອນແມ່. ຍາມຊອດອະ ຍາມ ລາວມາຫຼິ້ນເຮືອນແມ່ ລາວຮູດເຂົ້າແລ້ວທຸກຄົນເອີຍ. ໄລ່ກະລວງທີ່ມັນຍາກເຊ. ແຊບບໍ່ນ້ອງໂຊກ? ເບິ່ງທຸກຄົນ ເອື້ອຍນ້ອງໂຊກກະງາມເນາະ. ຕົວອາຈ້າ ຕົວເມຍໄທ ຜູ້ສາວບ້ານກໍອ່ອນ ທຸກຄົນເອີຍ ເສື້ອສີຂາວ. ກະຕົວຕະມັນຊອກ. ເຂົາເຈົ້າກິນສົ້ມບໍ່? ສົ້ມມັນບ່ອນໄດ໋ນີ້ທຸກຄົນ ບ່ອນດຳເນາະ ບ່ອນເຂົາເຈົ້າກິນ ກິນມຽງໄດ້ນີ້ແຫຼະ ແຕ່ວ່າມັນບໍ່ຄັນບ່ອນ. ຜູ້ສາວບ້ານກໍອ່ອນ ດຽວເຮົາຖາມຊື່ກ່ອນ ຊື່ແນວໃດເຈົ້າຫະ? ແອງ. ສາວແອງ ອາຍຸຈັກປີລະ? ບໍ່ຮູ້ເນາະ. ບໍ່ຮູ້ອາຍຸທຸກຄົນເດ້. ອັນຄົນໃນເຂດຊົນນະບົດນະ ສ່ວນຫຼາຍເຂົາເຈົ້າຈະບໍ່ຮູ້ອາຍຸຕົວເອງເນາະ ເພາະວ່າພໍ່ແມ່ກໍແບບ ເວລາເກີດລູກກໍບໍ່ໄດ້ຈົດໄວ້ ບັນທຶກໄວ້ເນາະ ກໍເລີຍບໍ່ຮູ້. ມີແຟນແລ້ວບໍ່? ບໍ່ມີເນາະ. ມາຫຼິ້ນຢູ່ນີ້ ມາຫຼິ້ນເຮືອນນ້ອງໂຊກທຸກຄົນ ພຸ້ນແຫຼະ ໄປກັບເອື້ອຍນ້ອງໂຊກພຸ້ນແຫຼະ. ເຮືອນນ້ອງໂຊກນີ້ກະມືດໆຢູ່. ທຸກຄົນເອີຍ ນ້ອງໂຊກກຳລັງຊິຕົ້ມໝາກເດືອຍ ທຸກຄົນເອີຍ ນີ້ ຕົ້ມໝາກເດືອຍນີ້. ນ້ອງໂຊກຕົ້ມໝາກເດືອຍໃຫ້ກິນ ແລ້ວອັນນ້ອງໂຊກຕັກນ້ຳກະມາຂຶ້ນເຮືອນນ້ອງໂຊກ. ມື້ນີ້ນ້ອງໂຊກຊິຕົ້ມໝາກເດືອຍໃຫ້ກິນ. ອັນນີ້ຜູ້ສາວແຂກທຸກຄົນເດ້ ຫາກະມາແຕ່ບ້ານກະອ່ອນ ແຕ່ບ້ານກະອ່ອນຫາບ້ານນີ້ກະປະມານ 2 ຫຼັກ 3 ຫຼັກຫັ້ນແຫຼະທຸກຄົນເອີຍ. ເປັນຈັ່ງໃດເສັ້ນທາງ ສະບາຍບໍ່? ຍາກເນາະ ມີແຕ່ຂີ້ຕົມ. ເພື່ອອັນນັ້ນເຕັມ ສາວແອງທຸກຄົນເດ້. ນ້ອງກະບໍ່ໄດ້ຢູ່ຄຸຍເດ້ ກະບໍ່ໄດ້ເຂີນກ້ອງເນາະ ເວລາເຮົາຖ່າຍລາວກະບໍ່ໄດ້ເຂີນປານໃດ. ດຽວມື້ໜ້າເຮົາຊິໄປຫຼິ້ນນຳເດີ. ເຮົາຊິໄປຖ່າຍຄລິບ. ຜູ້ສາວບ້ານເຈົ້າມີຈັກຄົນ? ສາມ. ສາມຄົນເນາະ. ອໍ ມີຜູ້ບ່າວໄປຫຼິ້ນຢູ່ບໍ່? ບໍ່ມີ. ນອນນຳກັນບໍ່ສາມຄົນ? ນອນສອງຄົນ. ຈັກໂມງຊິເມືອແຕ່ບ້ານນ້ອງໂຊກນີ້? ຈັກໜ້ອຍເນາະ 2 ໂມງ 3 ໂມງ. ນີ້ນ້ອງໂຊກຄົນງາມ ຕອນນີ້ກະກຳລັງຊິແບບວ່າຍ້ອມຜົມແລ້ວທຸກຄົນເອີຍ ແຕ່ວ່າມັນບໍ່ເກີດເນາະ ເນາະນ້ອງໂຊກ. ເທົ່າໃດນ້ອງໂຊກຊື້ຢາຍ້ອມຜົມຫະ? 10 ພັນ. 10 ພັນຫວາ? ເອີ 10 ພັນກີບທຸກຄົນ ແຕ່ວ່າມັນບໍ່ຢາກເກີດ ມັນແບບບໍ່ຢາກເປັນສີເນາະ ມັນຍັງເຮັດສີດຳໆຢູ່. ຊື້ນຳຫວຽດ ຫວຽດມາຂາຍ. ຍ້ອມເປັນສີທອງງາມຢູ່ທຸກຄົນເອີຍ. ມາທຸກຄົນ ມາກິນໝາກເດືອຍນຳນ້ອງໂຊກເນາະ ນ້ອງໂຊກຕົ້ມໃຫ້ກິນ ແຕ່ວ່າຜູ້ສາວຜູ້ໜຶ່ງຫັ້ນໄປແລ້ວ ຜູ້ສາວແຂກມາແຕ່ບ້ານກະອອນເນາະ ລາວໄປປົດໂທລະສັບເນາະ. ຈັກໂມງໄປອາບນ້ຳ? 4 ໂມງ. 4 ໂມງ. ໜາວຢູ່ບໍ່ມື້ຄືນ? ໜາວ. ຕອນນີ້ນະຝົນຕົກເລີຍທຸກຄົນເລີຍເນາະ. ຕອນນີ້ຝົນຕົກແລ້ວ ເຂົາເຈົ້າໄປຮູດເຂົ້າກະມາເບິດແຫຼະ ເພາະຝົນຕົກກະແຮງຢູ່ເນາະ. ກາງຄືນຕູບຫົ່ມຈັກຜືນ? ຜືນໜຶ່ງ ຢູ່ຫຼັງເພິ່ນ ກວມຍາວ. ກາງຄືນນ້ອງໂຊກວ່າຕູບຜ້າຫົ່ມມາຜືນດຽວທຸກຄົນເອີຍ ໜາວນະ. ໜາວແຫຼະທຸກຄົນເອີຍ. ທາງບ້ານເຮົານະ ຖ້າວ່າຜ້າຫົ່ມຜືນດຽວນະ ເອົາບໍ່ຢູ່ທຸກຄົນເອີຍ. ເມືອກ່ອນເດີນ້ອງໂຊກ ຂອບໃຈຕົ້ມມັນໝາກເດືອຍໃຫ້ກິນ. ດຽວເຮົາກະຊິເມືອກ່ອນທຸກຄົນເອີຍ ແລະກະຊິປິດຄລິບກ່ອນທຸກຄົນ. ຂໍຂອບຄຸນເດີທີ່ກົດຕິດຕາມ ແລະ ຮັບຊົມ ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່. ແລ້ວພົບກັນໃໝ່ EP ໜ້າ. ສຳລັບ EP ນີ້ລາໄປກ່ອນ ສະບາຍດີເດີທຸກຄົນ ໄປກ່ອນ.